ອອກມາແລ້ວ, ຈຳນວນຕາແສງໃນທົ່ວປະເທດ 640 ແຫ່ງ. ສະໜັບສະໜູນໂດຍ ເປັບຊີ. ນາຍົກລັດຖະມົນຕີໄດ້ອອກຂໍ້ຕົກລົງວ່າດ້ວຍການຮັບຮອງເອົາຈຳນວນຕາແສງທົ່ວປະເທດ ເຊິ່ງມີທັງໝົດ 640 ຕາແສງ. ໃນນັ້ນ, ຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ ມີ 67 ຕາແສງ, ຮອງມາແມ່ນແຂວງຫົວພັນ 53 ຕາແສງ, ສ່ວນນະຄອນຫຼວງວຽງຈັນມີ 36 ຕາແສງ. ຂະນະທີ່ແຂວງໄຊສົມບູນມີຕາແສງໜ້ອຍກວ່າໝູ່ຈຳນວນ 14 ແຫ່ງເທົ່ານັ້ນ. ໄດ້ອອກຂໍ້ຕົກລົງເລກທີ 147/ນຍ ລົງວັນທີ 17 ພະຈິກ 2025 ໄດ້ມອບໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ ສົມທົບກັບຄະນະກຳມະການປົກຄອງຂັ້ນເມືອງ ຄົ້ນຄວ້າ, ກະກຽມຄວາມພ້ອມ ແລະ ປະກາດການສ້າງຕັ້ງຕາແສງ ໃຫ້ຢູ່ໃນຈຳນວນທີ່ກຳນົດໄວ້ໃນມາດຕາ 1 ຂອງຂໍ້ຕົກລົງສະບັບ. ມອບໃຫ້ຄະນະຈັດຕັ້ງສູນກາງພັກເປັນເຈົ້າການໃນການປະສານສົມທົບກັບທຸກພາກສ່ວນ ໃນການກະກຽມຄວາມພ້ອມໃຫ້ແກ່ການສ້າງຕັ້ງຕາແສງ. ມອບໃຫ້ກະຊວງການເງິນຄົ້ນຄວ້າທາງດ້ານງົບປະມານ ໃຫ້ແກ່ການຈັດຕັ້ງປະຕິບັດ ແລະ ກົນໄກດ້ານງົບປະມານຂອງຄະນະກຳມະການປົກຄອງຕາແສງໃຫ້ມີປະສິດທິພາບ. ລາຍລະອຽດຈຳນວນຕາແສງຢູ່ນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດມີດັ່ງນີ້: ນະຄອນຫຼວງວຽງຈັນ 36 ຕາແສງ, ຜົ້ງສາລີ 33 ຕາແສງ, ຫຼວງນ້ຳທາ 24 ຕາແສງ, ອຸດົມໄຊ 28 ຕາແສງ, ບໍ່ແກ້ວ 23 ຕາແສງ, ແຂວງຫຼວງພະບາງ 52 ຕາແສງ, ຫົວພັນ 53 ຕາແສງ, ໄຊຍະບູລີ 45 ຕາແສງ, ຊຽງຂວາງ 32 ຕາແສງ, ວຽງຈັນ 46 ຕາແສງ, ບໍລິຄຳໄຊ 26 ຕາແສງ, ຄຳມ່ວນ 44 ຕາແສງ, ສະຫວັນນະເຂດ 67 ຕາແສງ, ສາລະວັນ 38 ຕາແສງ, ເຊກອງ 16 ຕາແສງ, ຈຳປາສັກ 46 ຕາແສງ, ອັດຕະປື 17 ຕາແສງ, ໄຊສົມບູນ 14 ຕາແສງ, ລວມ 640 ຕາແສງ ໃນ 148 ເມືອງ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.